ນະ ບ່ອນຢູ່ບ່ອນເຊົາເຂົາເຈົ້າອັນນີ້ເນາະ. ຄົນດູແລ. ຈັກແມ່ນຫຍັງບາດນີ້ ອາຍຸອາຍະຢູ່. ບ່ອນອັນນັ້ນແຫຼະ ເຄື່ອງບ່ອນເຮົາ ເຄື່ອງເຮົານະ ອາຍະນະ ບໍ່ໄດ້ມ້ຽນລູກສາວອອກທີ່ນີ້. ອັນນີ້ບໍ່ ຈະວ່າບ່ອນຢູ່ນີ້ ອາຍຸອາຍະ. ເອົາແຫຼະ ຄົວເຂົາເຈົ້ານີ້ແຫຼະ. ອາຍຸອາຍະ. ຄົວນີ້ແຫຼະ. ມັນກໍແບບນີ້ແຫຼະເນາະ ມັນບໍ່ແບບ ມັນແຄບ. ແມ່ນ. ເຂົ້າໃຈ ເຂົ້າໃຈ ເຂົ້າໃຈຢູ່. ເປັນລະບຽບ. ເຮົາ ເປັນສາເປັນສ່ວນໄດ້ ແບບວ່າເຮົາກິນຢູ່ນີ້ ເຮັດບ່ອນຢູ່. ມັນບໍ່ເປັນທີ່ເປັນທາງດອກ ບໍ່ມີບ່ອນຊິໄວ້ຊິເກັບ. ມັນແມ່ນຫຍັງກໍໃນຫັ້ນນະ ຄືຫຼາຍແທ້? ເຄື່ອງເດັກນ້ອຍ ເຄື່ອງ ເສື້ອຜ້າ. ເປັນເສື້ອຜ້າບໍ່? ບໍ່ມີຮອດໜູຢູ່ນຳບໍ່ຢູ່ຫັ້ນ? ມັນກໍມີຫັ້ນແຫຼະ. ມີແຕ່ຕົວ ກາງຄືນມານອນຊິແລ. ໜູບໍ່ປານໃດເດີ ຂ້ອຍຢ້ານສັດມີພິດນະຢູ່ຫັ້ນ ເປັນຂີ້ເຂັບແມງງອດ. ບໍ່ແມ່ນຊອກງິ້ວຢູ່ນີ້ບໍ່? ຊອກງິ້ວແລ້ວ ຊອກງິ້ວເຂົາ ຢູ່ຫຼັງເຮືອນຂອງເຂົາ. ຢ່າງໜ້ອຍຊິມີຮອດງູຜູ້ຂຶ້ນໄປນະ ເພາະວ່າມັນຮົກເດ້ແຖວນີ້. ວ່າຢາກກິນນົມ ຢາກກິນນົມບໍ່? ຫາຍ ຫາຍເອື້ອຍ ເອົາ ເອົາຂະໜົມໃຫ້ມັນໂລດ ຫາຍເອື້ອຍ. ຝາກເດີ ຜູ້ໃຫຍ່ໃຈດີໃຈບຸນ ຜູ້ໃດເຂົ້າເບິ່ງມາຊົມກໍໄດ້. ເສົານີ້ຈັກປີແຫຼະ ອ້າຍກອງ? 10 ກວ່າປີແລ້ວ. ທອດຂານີ້ ກວ່າແລ້ວ ເປັນ 2002. ຈັບຂານີ້ໄປຕັ້ງໄວ້ດູ ໃຫ້ອ້າຍກອງ ໄປຕັ້ງໄວ້ຂ້າງໆເຈົ້ານີ້. ຈັບມາ. ໄວ້ມັນກະ ບໍ່ສະດວກ ເວລາຊິໄປກໍຖອດ. ເພາະວ່າມັນ ອັນເດ ເວລາຊິໄປກໍເອົາມາໃສ່ເນາະ ມາຮອດເຮືອນແລ້ວກໍຖອດເກັບໄວ້. ມັນກະເພແລ້ວນີ້ຮະ. ບ່ອນຢູ່ບ່ອນນອນຊຸມເຈົ້າກໍຢູ່ນີ້ເນາະ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍຍັງຢູ່ເຮືອນຂອງສາວເລີດ ແລະກໍອ້າຍກອງເພິ່ນເດີພີ່ນ້ອງເດີ. ເຮົາຊິມາຕໍ່ EP ທີ 2 ເນາະ ຫຼັງຈາກທີ່ເຮົາເຂົ້າມາມື້ນັ້ນເນາະ ມາຖາມເຖິງເລື່ອງບ່ອນຢູ່ບ່ອນເຊົາເນາະ ທີ່ດົງທີ່ດິນທີ່ວ່າ ເຄີຍມີບ່າວຕຽງທອງພີ່ນ້ອງເອີຍເນາະ ມາຊື້ໃຫ້ເຂົາຫັ້ນແຫຼະເນາະ ມາຊື້ທີ່ໃຫ້ເຂົາ. ຕາມທີ່ເຮົາຖາມເນາະ ເຮົາຖາມເຂົາຈາກປາກເຂົາ ເຮົາກະໄດ້ຍິນມາຈາກປາກເຂົານັ້ນແຫຼະວ່າລາຄາທີ່ດິນນະ 20,000 ເນາະ. ແຕ່ວ່າຫຼັງຈາກທີ່ວ່າຊື້ໄປແລ້ວ ກະໄດ້ມີເຊັນປະທັບຕົງປະທັບຕານາຍບົງນາຍບ້ານອີ່ຫຍັງຄັກແນ່ເນາະ. ຊື້ໄປແລ້ວ ບາດນີ້ແຫຼະ ເຈົ້າຂອງນະບໍ່ໃຫ້ຢູ່ເນາະ ເງິນກໍບໍ່ໃຫ້ ບໍ່ສົ່ງຄືນ ດິນກໍບໍ່ໃຫ້ຢູ່ອີກ ແລະຕອນນີ້ເພິ່ນກໍເລີຍຕົກລະກຳລຳບາກ ທັງຜົວທັງເມຍແຫຼະເນາະ. ກໍຄືອ້າຍກອງທີ່ວ່າຂາດ້ວນຂ້າງໜຶ່ງ ແມ່ລາວລ່າສຸດນີ້ກໍເສຍແລ້ວພີ່ນ້ອງເອີຍ ຕຸຍແລ້ວແມ່ເພິ່ນນີ້ກໍດີເນາະ. ແລ້ວກໍມາຢູ່ ມາອາໄສຢູ່ນຳພີ່ນ້ອງທາງເມຍເນາະ ມາຢູ່ໃນຕາລ່າງໃນໃຕ້ຖຸນບ້ານນີ້ແຫຼະເນາະ. ກະຜູ້ໃດເຂົ້າມາເບິ່ງມາຊົມກໍຝາກກົດແຊ ແລ້ວກໍເບິ່ງຄລິບນີ້ໃຫ້ຍາວໆແດ່ເດີພີ່ນ້ອງເອີຍເນາະ. ແລະທາງບ່າວລາວນີ້ກໍໄດ້ຕິດຕໍ່ຫາບ່າວຕຽງເພິ່ນແລ້ວເນາະ ຕິດຕໍ່ຫາບ່າວຕຽງແລ້ວ. ທາງບ່າວຕຽງກໍວ່າຮັບປາກເນາະ ວ່າຊິເຂົ້າມາເບິ່ງໃຫ້ ຊິເຂົ້າມາຕິດຕາມໃຫ້. ແຕ່ທັງນີ້ທັງນັ້ນເດີພີ່ນ້ອງເດີ ທັງນີ້ທັງນັ້ນເຮົາກໍຕ້ອງ ເຮົາວ່າຊິໄປສອບຖາມທາງນັ້ນອີກທີໜຶ່ງເນາະ ເພື່ອວ່າເຮົາເປັນກາງຫັ້ນນະ ຕ້ອງຟັງທາງນັ້ນທາງນີ້ນຳ ວ່າໃຜຊິເວົ້າໄປຈັ່ງໃດ ແລະມັນຊິເປັນໄປຈັ່ງໃດ ເລື່ອງຈິງ ໃຜຊິເວົ້າຄວາມຈິງ ໃຜຊິເວົ້າຄວາມເທັດເນາະ. ຄືຊິບໍ່ຟັງຄວາມຂ້າງດຽວ. ຮ້ອນແຮງດູເຫື່ອໄດ໋ນີ້ພີ່ນ້ອງ ເຫື່ອ. ໄປ ບໍ່ຫຼາຍຢ່າຫ່າງ. ນີ້ ນີ້ແຫຼະ ເຮືອນບ່ອນຢູ່ບ່ອນເຊົາເນາະ. ຫຼັງຈາກທີ່ເຮົາໄດ້ມາມອບຂອງຢູ່ຂອງກິນໃຫ້ເນາະ ຜູ້ຫຼັກຜູ້ໃຫຍ່ທັງບ່າວລາວພາເພີນເນາະ ເອື້ອຍສົມສະໄໝ ອ້າຍວິຊາ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີ ທັງຄອບຄົວເດີ ອ້າຍເດີ ເອື້ອຍເດີ ຢ່າເຈັບຢ່າຈົນເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານຕໍ່ໄປ ມີແຕ່ຄວາມສຸກຄວາມຈະເລີນເມືອໜ້າເດີເນາະ. ນີ້ ເຮືອນເຂົາ ຖອດຂາບໍ່ ເວລາຊິໄປແລ້ວກໍເອົາຂາມາໃສ່. ນີ້ແຫຼະເຮືອນນັ້ນ ເຮືອນເພິ່ນເວົ້າວ່າມັນຜຸຫັ້ນນະພີ່ນ້ອງ. ອັນນີ້ເສົານີ້ ເສົາປູນ ຜຸ ບໍ່ກ້າຂຶ້ນແຫຼະ ສາມຕົ້ນນີ້. ແຕ່ຖ້າຂຶ້ນໄປ ເຮົາໜ້າຊິຂຶ້ນໄປໄດ້ທາງຫ້ອງທາງນີ້ ແຕ່ທາງນີ້ບໍ່ກ້າຍ່າງມາຫັ້ນແຫຼະ ເພາະວ່າຢ້ານມັນອັນນັ້ນເດ້. ເອົາ ຢ້ານມັນຮັບນ້ຳໜັກບໍ່ໄດ້ເດ້ທາງນີ້ເນາະ. ມຸງບໍ່ ອັນນີ້ມຸງບໍ່? ມຸງແລ້ວນີ້ ມຸງແລ້ວ. ໂອ້ ແຖວນີ້ກະຜຸເນາະ. ຢ່າວ່າຊັ້ນວ່າຊີ້ເດີ ຂໍອະນຸຍາດສ່ອງເບິ່ງໜ້ອຍໜຶ່ງເດີ ໄດ້ບໍ່? ຂ້ອຍຊິແຫຍ່ກ້ອງເຂົ້າໄປເບິ່ງໜ້ອຍໜຶ່ງຫັ້ນນະ. ເອົາເບິ່ງເດີ ຂໍອະນຸຍາດເດີ ເຈົ້າເຮືອນເຈົ້າຊານເດ້. ຂໍເບິ່ງແດ່ໜ້ອຍໜຶ່ງ ເປັນແນວໃດທາງເທິງນີ້? ແປະ ອັນນີ້ເຮືອນກົກເຮືອນເຄົ້າເຂົາເຈົ້າເນາະ. ເຮືອນມູນ ເຮືອນມູນເຮືອນມັງ. ເຮືອນມູນ ເຮືອນພໍ່ເຮືອນແມ່ເດ້ ມັນກໍຢູ່ນີ້. ອີຫຍັງແດ່ກະຕ່ານະ ໝາກນາວບໍ່ ຫຼືຫຍັງ? ໝາກນາວ ໝາກນາວ ຄືຫຼາຍແທ້ ມາແຕ່ໃສ? ເອົາມາແຕ່ກ່ອນ ຂອງເຂົາ. ເຂົາມາ ນັບແຕ່ແປ້ງນົວເກືອນະ ຂໍນຳເຂົາ. ແຕ່ວ່າພວກແປ້ນພວກຫຍັງແທ້ນີ້ ມັນເຮັດຫຍັງບໍ່ໄດ້ແລ້ວ ພວກກິນເບິດແລ້ວພີ່ນ້ອງ. ໃຫ້ຢູ່ພໍ ຄືໃຫ້ຫຼາຍແທ້ເນາະ ໝາກນາວ. ຫຼາຍແລ້ວ ເຂົາ ມັນຫຼົ່ນເດ້ ມັນຫຼົ່ນ ມັນຫຼົ່ນຖິ້ມແລ້ວເຂົາເອົາໃຫ້ ເຂົາເອົາໃຫ້. ສະແດງວ່າໝາກນາວດົກເນາະ ເຂົາເຈົ້າຄືບໍ່ໄປຂາຍເນາະ. ແຕ່ວ່າມັນ ມັນບໍ່ໄດ້ຂາຍ ບໍ່ໄດ້ຂາຍດອກ ເພາະວ່າມັນຫຼາຍເດ້ ຫຼາຍເຈົ້າ. ມານັ່ງ ມານັ່ງ ອີ່ນາງ ມານັ່ງ ມານັ່ງພີ້ໂລດ. ກິນອີຫຍັງອະ ໂຍນໄປໃນຫັ້ນນະ ໄປໃຫ້ໂຍນໄປໃນຫັ້ນ. ເຈົ້ານອນແລ້ວໝົດຊິຂຶ້ນ ເຈົ້າຢ່າໂຍນໄປໃນຫັ້ນເດີ. ກິນແລ້ວໃຫ້ລູກເກັບໄວ້ ໃສ່ຖົງໃສ່ຫຍັງຕົກເຈືອ. ໝົດມັກຄືຫຍັງ ຢ່າໂຍນເຂົ້າໄປໃນຫັ້ນ ມັນແຮ່ງໄປເພີ່ມອີຫຍັງຄວາມຮົກເຂົ້າໄປອີກແລ້ວ. ຈັກໜ້ອຍແມງມົດອີຫຍັງແຫຼະຊິເຂົ້າໄປຈື່ຢູ່ໃນຫັ້ນ. ເຈົ້າກໍຍັງຢ້ານ ແມງດິນນີ້ແປັບດຽວໄດ້ນີ້ນະ ຂະໜົມມັນນີ້ນະ ມັນມັກ. ຄົວບ່ອນເຮັດຢູ່ເຮັດກິນ ດັງຟືນບໍ່ ຫຼືດັງຖ່ານອັນນີ້? ດັງເຜົາ ດັງຟືນ. ມະແລງມາແລ້ວກໍແບກມາ. ໃນໄຫນະມີນ້ຳຢູ່ບໍ່? ບໍ່ ບໍ່ມີ ບໍ່ມີເນາະ. ກະຊາມ ກະຊາມແດງຕັ້ງກໍເຂົ້າມາແລ້ວນະ ຍັງບໍ່ໄດ້ໜຶ້ງ. ບໍ່ທັນໄດ້ໜຶ້ງເຂົ້າ ຫາກັນອັນລູກກະຫາໄປຂໍຊາວບ້ານໃຫ້ກິນຖ້າ. ບ່ອນໄວ້ເສື້ອຜ້າກໍຢູ່ນີ້ເລີຍບໍ່? ແມ່ນ. ເວລາຊຸມເຈົ້ານອນໄດ້ເຮັດແນວໃດເສື້ອຜ້າ? ນອນແບບນີ້ເອົາໄວ້ ນອນຕົງ ນອນຕົງເສື້ອຜ້າຢູ່ນີ້ເລີຍ. ກໍນອນນີ້. ເຫັນໄດ້ຊະ ຫຼຽວໄປຫຼຽວມາບໍ່ເຫັນເລື່ອຍ ພີ່ນ້ອງເອີຍ ເລື່ອຍມືນະ ເຫຼັກຕັດເລື່ອຍນະ ກໍເລື່ອຍມືເດ້ ເລື່ອຍໄມ້ນະ ສອງຄົນດຶງ. ເລື່ອງດິນເລື່ອງດອນຊຸມເຈົ້ານະ ຂ້ອຍໂທບອກບ່າວຕຽງແລ້ວເດີ. ໂດຍ ຂ້ອຍບອກບ່າວຕຽງໃຫ້ແລ້ວ ບ່າວຕຽງວ່າຊິເຂົ້າມາຢູ່. ໂດຍ ດຽວບ່າວຕຽງ ຜູ້ເປັນສະພານບຸນຫັ້ນແຫຼະ ຜູ້ທີ່ຊື້ດິນຊື້ຫຍັງຫັ້ນແຫຼະ. ໂດຍ ຕ້ອງໄປດຳເນີນການເອງໄດ໋ ຄືຂ້ອຍຊິໄປບໍ່ໄດ້ໄດ໋. ໂດຍ ຂ້ອຍບໍ່ມີສິດ ແຕ່ວ່າໃຫ້ຂ້ອຍໄປສອບຖາມນີ້ໄດ້ຢູ່. ໂດຍ ຂ້ອຍໄປສອບຖາມຄ່າວໆນະໄດ້. ໂດຍ ເອົາ ຊິຖາມເຈົ້າອີກເທື່ອໜຶ່ງ ຕອນຊື້ນະ ທັງຜູ້ໃຫຍ່ບົງໃຫຍ່ບ້ານກໍຮັບຮູ້ນຳເບິດເນາະ? ຮັບຮູ້ເບິດ. ເອົາ ແລ້ວເວລາເຈົ້າອອກມາໃນນີ້ ເພິ່ນກໍຮັບຮູ້ນຳຢູ່ບໍ່? ແຕ່ໃບຊື້ຂາຍໄດ້ຢູ່ນຳໃຜ? ຢູ່ນຳເຂົາ. ຮະ? ຢູ່ນຳເຈົ້າບໍ່ມີບໍ່? ບໍ່ມີ. ອັນນີ້ເຈົ້າບໍ່ມີໃບຊື້ຂາຍນີ້. ໃບຊື້ຂາຍນະຢູ່ນຳເຈົ້າຂອງດິນຖືໄວ້. ໂດຍ ແຕ່ເຂົາບໍ່ໃຫ້ ເຈົ້າຂອງດິນເກົ່າຖືໄວ້. ແມ່ນ. ບັດຕາມຫຼັກກໍຕ້ອງໃຫ້ຊຸມເຈົ້າແຫຼະເນາະ. ແມ່ນ. ຫຼືມັນມີສອງໃບ ໜ້າຊິມີສອງໃບແບບນີ້. ຕັ້ງແຕ່ມື້ຊື້ແລ້ວບໍ່ ເຈົ້າບໍ່ໄດ້ຖືຈັກເທື່ອບໍ່? ບໍ່. ບໍ່. ແລ້ວເຈົ້າໄປບອກທາງນາຍບ້ານຢູ່ບໍ່? ໄດ້ໄປບອກເພິ່ນຢູ່ບໍ່? ບໍ່ໄດ້ ມັນບໍ່ໄດ້ບອກ ເພາະວ່າຍັງບໍ່ທັນໄດ້ ຍັງບໍ່ທັນໄດ້ແອ່ນເພິ່ນເດ້. ອ້າວ ບໍ່ບອກນີ້ ອອກມານີ້ຈັກປີແລ້ວ ອອກມາແຕ່ຫາ? ມັນກໍ 6 ປີ 7 ປີ. ແນ່ ມັນຄືບໍ່ບອກເພິ່ນຕອນທີ່ອອກມາແຕ່ທີແລກພຸ້ນ ຕອນໃໝ່ໆ ຕອນຍັງໃໝ່ ໆ ອັນນີ້ມັນເຫິງເລີຍ ຄືບໍ່ເວົ້າໃຫ້ເພິ່ນຟັງ ໄປປຶກສາເພິ່ນວ່າມັນເປັນແນວນີ້ແນວນີ້ເດີ ເລື່ອງນີ້ ຊ່ອຍເຮົາແດ່ ເຮົາຊິເຮັດຈັ່ງໃດແນວນີ້. ເຈົ້າບັດເຊີຍຢູ່ ແລ້ວຍັງມັນຄິດບໍ່ອອກບໍ່ເຂົ້າ. ແຕ່ພໍ່ບ້ານນີ້ຍັງຄົນເກົ່າບໍ່ບາດນີ້? ຄົນເກົ່າ ນະ ຄັນຄົນເກົ່າກໍຊິບໍ່ມີບັນຫາ ຖ້າເຮົາໄປແບບວ່າ ມັນຄິດບໍ່ເຂົ້າບໍ່ອອກຫຍັງເລີຍ ກໍບໍ່ຈັກວ່າຊິແລ່ນເບິ່ງຜູ້ໃດ ມີຄວາມຄິດຄວາມອ່ານນະ. ກໍຕ້ອງໄປຖາມພໍ່ບ້ານແລ້ວເນາະ. ຕຶໄປເບິດ ຄິດຫຍັງບໍ່ອອກ ຄິດຫຍັງບໍ່ໄດ້ເລີຍຕອນນັ້ນ. ແມ່ນ ເຮົາກໍມົວນຳຄວາມທຸກຂອງເຮົາຫັ້ນນະ ເລີຍວ່າທຳເຖິງໄປເລີຍ. ເຮືອນນີ້ຢູ່ໃນປ້ຳນ້ຳມັນຮ້າງນີ້ບໍ່? ແມ່ນ. ທາງຂຶ້ນມານີ້? ແມ່ນ. ບໍ່ ຢູ່ປ້ຳນ້ຳມັນໂຕໄຊພຸ້ນໃດ໋ ຄ້າຍທະຫານ. ໃຊ່ ພວກຄ້າຍທະຫານ. ໂອ້ ຢູ່ຄ້າຍທະຫານ. ແມ່ນ. ຢູ່ນອກພຸ້ນ. ແມ່ນ ຫຼັງທີໜຶ່ງ ທີສອງກໍແມ່ນໂລດລະ ມີເຮືອນນ້ອຍຫຼັງໜຶ່ງດອກ ໃນໂພນກົ້ມຂາມຕໍ່ໜ້າເຮືອນນະ. ເຮົາເຂົ້າມານີ້ຊິຢູ່ຊ້າຍມືຫຼືຂວາມື? ເຮົາເຂົ້າມານີ້ຢູ່ຂວາມື ຄັນອອກໄປຊິລະຊ້າຍມື. ໂອ້ ເຮົາເຂົ້າມາຊິຢູ່ທາງນີ້ເນາະ. ປ້ຳຕົວນັ້ນພຸ້ນເນາະ ທີ່ເຂົາຂາຍນ້ຳມັນພຸ້ນຊະ. ປ້ຳຕິດອັນປ່າຢາງຫັ້ນລະ. ຄັນຂ້ອຍໄປຖາມຢູ່ນີ້ຮູ້ເລີຍເນາະ ຊັ້ນເນາະ. ຮູ້. ໃສເຮືອນນັ້ນ ພີ່ນ້ອງອ້າຍກອງ ຖາມວ່າ ຂາກຸດຊິວ່າ ຖາມວ່າໃນໃສເຮືອນນັ້ນ ພໍ່ຂອງອ້າຍກອງ ເຂົາກໍບອກເລີຍດອກ. ໂອ້ ເພິ່ນຢູ່ກັນຢູ່ຫັ້ນຈັກຄົນອ້າຍກອງ? ຢູ່ຫັ້ນກະ ແບບຍາດພີ່ນ້ອງເຂົາເຈົ້າຫັ້ນນະ. ຢູ່ຫັ້ນກໍມີແຕ່ນ້ອງສາວກັບພໍ່ ແລ້ວກໍກັບລູກນ້ອງສາວຫັ້ນ. ອໍ ບໍ່ແລ້ວແບບວ່າເອື້ອຍນ້ອງອ້າຍນ້ອງເຈົ້ານີ້ ແບບວ່າບໍ່ໄດ້ມີເຮັດເຮືອນຕິດໆກັນແຖວນັ້ນບໍ່? ຈຸ້ມໆກັນໃນຫັ້ນບໍ່ມີບໍ່? ບໍ່ ບໍ່ ບໍ່ມີ ບໍ່ມີ. ແຕ່ແມ່ ຜູ້ໜຶ່ງຢູ່ພົນນະດີ. ແມ່ນີ້ເສຍແລ້ວເນາະ. ແມ່ເສຍແລ້ວ ເສຍປະມານເດືອນລະ. ນັ່ງດີໆແດ່. ແມ່ເສຍແລ້ວ. ໄປແລ້ວ ລູກໄປຫຼິ້ນພຸ້ນຊະ. ຍັງແຕ່ພໍ່. ລູກໄປຫຼິ້ນພຸ້ນ. ພໍ່ນະອາຍຸຈັກປີແລ້ວຕອນນີ້? ເພິ່ນກໍຍັງແຂງແຮງຢູ່ຕິ? ຍັງແຂງແຮງຢູ່. ໂອ້ ປະມານ 70 ປາຍ. ອອກເມືອໄຮ່ເມືອນານຳລູກນຳຫຼານໄດ້ເສີຍເດ້ຫັ້ນເນາະ. ແມ່ນ. ອໍ ອອກມານາ ນາກໍຢູ່ໃນບ້ານ. ໂອ້ ມາເບິ່ງງົວເບິ່ງຄວາຍແນວນີ້ເນາະ. ບໍ່ໄດ້ມີງົວມີຄວາຍດອກ ເພາະວ່າລາວກໍມາເບິ່ງລູກຫຼານນັ້ນລະ ເຮັດ. ໂດຍ ໂດຍ. ຊີວິດ ຄັນແມ່ນວ່າເພິ່ນປຶກສາຜູ້ໃຫຍ່ບ້ານ ຕັ້ງແຕ່ເລີ່ມມີບັນຫາແຕ່ທີແລກນະ ແບບວ່າເພິ່ນບໍ່ໃຫ້ຢູ່ຫັ້ນນະ. ໂອ້ຍ ມັນເບິດອາຍຸຄວາມແລ້ວບໍ? ບໍ່ ບໍ່ເບິດດອກ. ຢ້ານວ່າ 3 ປີ. ເຈົ້າບໍ່ໄດ້ມີຫຍັງປິດບັງ ບໍ່ໄດ້ມີຫຍັງອຳຂ້ອຍຕິ? ບໍ່ ບໍ່ໄດ້ມີຫຍັງເລີຍ. ປິດບັງໄວ້ຫຍັງ? ເປັນຫຍັງ? ປິດບັງໄວ້ກັບຕົວເອງບໍ່ໄດ້ຫຍັງ. ບໍ່ແລ້ວ ຫຍັງ ບໍ່ແລ້ວ ຢ້ານ ແບບຄອບຄົວ ແບບປິດບັງເລື່ອງໃນຄອບຄົວ ແບບວ່າປິດບັງຄວາມຜິດເຈົ້າຂອງໄວ້ ແບບເປັນຫຍັງເຂົາຈັ່ງບໍ່ໃຫ້ຢູ່ ແລ້ວເຂົາຈັ່ງບໍ່ໃຫ້ດິນຫັ້ນນະ ແບບນີ້ນະ ອ້າຍກອງ ເຂົ້າໃຈບໍ່? ອໍ ສາເຫດ ສາເຫດ ຕົ້ນປາຍສາເຫດມັນເປັນຫຍັງແບບນີ້ ເຂົາຄືບໍ່ໃຫ້ເຮົາ ດິນກໍບໍ່ໃຫ້ ເງິນກໍບໍ່ຄືນ. ບໍ່ໃຫ້ ແທນທີ່ເຮົານີ້ກໍເປັນອ້າຍເຂົາແບບນີ້. ບໍ່ໄດ້ປິດບັງ ກໍຄືຂ້ອຍເວົ້າມື້ນັ້ນແຫຼະເນາະ ຄຳວ່າ ເຈົ້ານີ້ເປັນອ້າຍແມ່ນບໍ່? ແມ່ນ ແມ່ນ. ແມ່ລາວຍັງຢູ່ລະວະ? ຂ້ອຍກໍບໍ່ຮູ້ວ່າເຂົາຊິຄິດແບບໃດນະ ບັດມາຮູ້ຕອນສຸດທ້າຍເນາະ ຮູ້ຕອນສຸດທ້າຍວ່າອາໄສຂ້ອຍນີ້ເປັນຊາດບັງໜ້າຫັ້ນນະ ກໍເລີຍວ່າເຂົາບໍ່ໄດ້ໃຫ້ຫຍັງ. ອໍ ດິນທີ່ວ່າຂໍຊື້ນີ້ກໍຢູ່ໃນຫັ້ນເນາະ ອ້າຍກອງເນາະ. ແມ່ນ. ອໍ ດິນທີ່ວ່າຂໍຊື້ນີ້ ເອົາແນວນີ້ຊະ ດິນທີ່ວ່າຂໍຊື້ນີ້ ມັນເປັນດິນມູນມັງພໍ່ແມ່ບໍ່ ຫຼືວ່າດິນອີ່ຫຍັງ? ແມ່ນ ດິນມູນພໍ່ແມ່. ແບບວ່າຂໍຊື້ໃຫ້ເຈົ້າເປັນສ່ວນໂຕເນາະ ໂຕທີ່ວ່າແບບນີ້ເດີ. ບໍ່ ຕະກີ້ວ່າ ຕະກີ້ແຫຼະ ກໍຈັ່ງວ່າລົງທຶນຊື້ຫັ້ນລະວ່າ ເພິ່ນເວົ້ານຳ ຈັກແນວໃດກັນດອກກັບບ່າວຕຽງທອງ. ໂອ້ ເພິ່ນເວົ້າວ່າ ຕະກີ້ບ່າວຕຽງທອງລາວຊິຊື້ ໃຫ້ຫາຊື້ໝ່ອງອື່ນ ແລ້ວບາດນີ້ເພິ່ນນະ ອໍ ຈະຄິດແນວໃດວ່າ. ໂດຍ ໂດຍ ກໍເລີຍ ຈັ່ງວ່າ ກໍເລີຍຊິແບ່ງ ໃນຄວາມຄິດເພິ່ນວ່າຊິແບ່ງໂຕນີ້ໃຫ້ເນາະ. ແມ່ນ. ມັນຈະງ່າຍ. ແມ່ນ. ບໍ່ຕ້ອງໄປຫາໄກ. ແມ່ນ. ໃຫ້ຢູ່ນຳກັນຢູ່ນີ້ນະ ຄວາມໝາຍຊິວ່າແບບນັ້ນ. ກໍຊິຄິດແບບນັ້ນນະ ຈັ່ງວ່າເລີຍວ່າແບ່ງທານໃຫ້. ຂ້ອຍກໍບໍ່ໄດ້ຄິດບໍ່ໄດ້ຝັນນະວ່າເຂົາຊິວ່າ ຊິເປັນຈັ່ງຊີ້. ແມ່ນ. ເຮົາກໍຄິດວ່າຢາກໄດ້ເປັນຂອງເຮົາສ່ວນຕົວແຫຼະ ເພາະວ່າ ແມ່ນ ເຮົາກໍ ມັນກໍເປັນຂອງເຈົ້າສ່ວນໂຕເລີຍແຫຼະບາດນີ້ ເພາະວ່າຜູ້ໃຫຍ່ເພິ່ນຊື້ໃຫ້ແບບນີ້ຫັ້ນນະ. ແມ່ນ. ມາແລ້ວມັນບໍ່ເປັນຄືຄິດ. ແມ່ນ. ລົມໄດ້ບໍ່ມັນ. ໂດຍ ໂດຍ ເອົາແນວນີ້ຊະ ຫຼັງຈາກທີ່ຊື້ແລ້ວ ສຳເລັດເສັດສິ້ນແລ້ວ ເຈົ້າຢູ່ຫັ້ນໄດ້ຈັກມື້? ບໍ່ໄດ້ຢູ່. ຢູ່ຫັ້ນກະມື້ ໄດ້ກະ ຫຼັງຈາກຈ່າຍເງິນໄປຊື້ດິນຊື້ດອນແລ້ວ ແລ້ວກະຢູ່ປະມານຢູ່ 3 ມື້. ອໍ. ກະເພິ່ນກະໄລ່ອອກ. ໄລ່ອອກເລີຍ. ໄລ່ອອກ ເຂົາກະໄປຫາປຸກຕູບຢູ່. ໄລ່ອອກກໍຄືວ່າເຮົາໄປຢູ່ໃນດິນຂອງເຮົາເນາະ. ແມ່ນ. ຄືສົມມຸດວ່າ ເອົ້າ ເພິ່ນຍັງຢູ່ບໍ່ໄດ້ຕອນນັ້ນ ເພິ່ນຍັງຄາມັນເພິ່ນເດ້. ໂອ້ ເພິ່ນຍັງປູກມັນ. ແມ່ນ. ເພິ່ນຍັງປູກມັນ ເພິ່ນວ່າຕົກເດືອນ 5 ເພິ່ນວ່າຊິຂົນມັນອອກແລ້ວ ຕະກີ້ບ່າວຕຽງທອງວ່າຊິປຸກເຮືອນໃຫ້ນະຫັ້ນ. ໂດຍ. ແມ່ນ ມັນຍັງຄາມັນ ບາດນີ້ມັນອອກໄປແລ້ວກະ ເພິ່ນຊິວ່າແນວໃດກະບໍ່ວ່າເລີຍນະ ກະພໍດີ ແຕ່ຂ້ອຍກະບໍ່ຈັກການຜິດໄຫວຂອງເຂົາແນວໃດ ແຕ່ກະວ່າບໍ່ໄດ້ໃຫ້ເລີຍນະ ດິນກະ ຂ້ອຍກະເອົາຢ່າມັນວ່າ. ຂ້ອຍກະບໍ່ຮູ້ທາງຊິເຮັດນະ. ເຈົ້າກໍບໍ່ໄດ້ກັບເຂົ້າໄປຖາມບໍ່ວ່າ ເກັບມັນກູ້ມັນແລ້ວ ແລ້ວຂ້ອຍຊິມາຢູ່ ຫຼືວ່າອ້າຍຊິມາຢູ່ແລ້ວໃດນີ້ ຊິມາເຮັດຕູບເຮັດຫຍັງຢູ່ແລ້ວໃດນີ້? ກະຄິດໃສ່ວ່າເພິ່ນເວົ້າວ່າ ອາໄສວ່າເປັນຊາດບັງໜ້າໃຫ້ຊື່ໆນະ. ອາໄສຊິຍົວະໃຫ້ຂ້ອຍນີ້ເລາະຫາເງິນໃຫ້ເຂົາ. ໂດຍ ໂດຍ ໂດຍ. ເວົ້າງ່າຍໆນະ ເຂົາວ່າແປນນັ້ນແຫຼະ. ແຕ່ວ່າໃນໃບຊື້ຂາຍນີ້ ມັນມີຢູ່ແລ້ວເນື້ອທີ່ດິນ ແບບວ່າ ມີ ກວ້າງເທົ່າໃດ ຫ້ອມເທົ່າໃດ. ຂ້ອຍກະຈຳໄດ້ຢູ່ ເພາະວ່າເມື່ອຂາຍມັນກະມີຫຼາຍຄົນຢູ່ ພໍ່ບ້ານກະໄປເລາະນຳ ເພາະວ່າ 18 ແມັດຄູນ 12 ແມັດນະ. ດິນມັນກະພຽງດີຕິ ອ້າຍກອງ? ພຽງດີແຫຼະ. ໜ້າດິນນັ້ນແບບວ່າສະເໝີດີເນາະ. ແມ່ນ. ບໍ່ມີຂຸມ ບໍ່ມີຫຼຸບ ບໍ່ມີໂນນ. ແມ່ນ. ບາດນີ້ແຫຼະ ຂ້ອຍວ່າ ຂ້ອຍຈັ່ງຮູ້ຈັກວ່າ ຂ້ອຍເລີຍຖາມພໍ່. ຖາມຜູ້ເປັນພໍ່ເລີຍ. ແມ່ນ ຖາມວ່າ ພໍ່ ເຮົາຂໍຖາມແດ່ ເຮົາກໍວ່ານີ້ແຫຼະ ແລ້ວພູດທີ່ເຮົາຊື້ກັບ ຖືວ່າພູດທີ່ປັນລູກເຕົ້າແຕ່ລະຄົນ ແມ່ນ ຊິໃຫ້ຢູ່ນຳກັນນີ້ບໍ່ ຫຼືວ່າພູດປັນຕ່າງຫາກບໍ່ ຫຼືວ່າພູດຊື້ນີ້ຕ່າງຫາກບໍ່ ຂ້ອຍຖາມຫັ້ນນະ ຂ້ອຍຖາມ ແມ່ນ ແນວນັ້ນ ພໍ່ເຂົາເວົ້າວ່າ ໂອ້ ພູດຊື້ໃນໃສ? ອ້າວ ຫັ້ນນະ ບໍ່ໄດ້ໃຫ້ໄດ໋ວ່າ. ພໍ່ເຂົາເວົ້າວ່າພູດຊື້ໃນໃສ? ບໍ່ໃຫ້. ບໍ່ໃຫ້ໄດ້ວ່າ ບໍ່ໃຫ້ ເຮົາກໍບໍ່ເອົາ ເຮົາກໍຢາກຮູ້ວ່າ ເຮົາກໍເວົ້າວ່າ ຖ້າເຮົາເຮັດ ຢ່າວ່າເຮົາລ່ວງເກີນເດີວ່າ. ຖ້າເຮົາເຮັດ ຢ່າວ່າເຮົາລ່ວງເກີນໃດ ຄຸກນະ ມັນບໍ່ໄດ້ນັ້ນໄດ໋ວ່າ ເຮົາກໍເວົ້າແປນໆໃຫ້ລາວຟັງຫັ້ນລະ. ເຮົາກໍລູກເຈົ້າຢູ່ວ່າ ເຈົ້າຄົດຫາເຮົາກ່ອນ ເຮົາຍັງລໍຈັງຫວະຢູ່ວ່າ ດຽວນີ້. ລູກຈັກຄົນຊະ ລູກພີ່ນ້ອງພໍ່ແມ່ດຽວກັນ? ລູກເຈັດຄົນ. ເຈັດຄົນ. ແມ່ນ. ເຈັດຄົນແຫຼະ ມູນມັງດິນດອນພໍ່ແມ່ນີ້ເພິ່ນແບ່ງໃຫ້ລູກແຕ່ລະຄົນແລ້ວບໍ່? ເພິ່ນແບ່ງເບິດແລ້ວ? ແບ່ງ ແບ່ງເບິດແລ້ວ. ເຈົ້ານະໄດ້ນຳຢູ່ບໍ່? ກໍຍັງນັ້ນນະ ຂ້ອຍຈັ່ງວ່າຢາກຮູ້ວ່າ ຂ້ອຍຈັ່ງຖາມເດ້ ວ່າພູດຊື້ກັບພູດປັນນັ້ນຢູ່ນຳກັນບໍ່ນະ ຂ້ອຍຈັ່ງຖາມ ຂ້ອຍຢາກຮູ້ລາຍລະອຽດນັ້ນ. ອັນຖ້າວ່າເພິ່ນບໍ່ຕົກລົງວ່າ ມາປີນມາຖາມວ່າຊື້ຢູ່ໃສຫັ້ນນະ. ບໍ່ກ່ຽວເດ້ໂຕນັ້ນ ໂຕພູດຊື້ກັບພູດນັ້ນແບ່ງໃຫ້ລູກມັນບໍ່ກ່ຽວດອກ. ເພິ່ນບໍ່ເວົ້າ ແຕ່ວ່າພູດປັນນັ້ນຕ່າງຫາກ ພູດຊື້ນັ້ນຕ່າງຫາກ. ແມ່ນ ເຈົ້າຕ້ອງຖາມວ່າ ເພິ່ນບໍ່ເວົ້າເດ້. ເຈົ້າຕ້ອງຖາມວ່າ ໃນໃສຊິໃຫ້ເຮົາ ຊິໃຫ້ເຮົາໂຕໃດ ສ່ວນຂອງເຮົາ ຫຼືວ່າຊຸມເຈົ້ານີ້ບໍ່ໃຫ້ບໍ່ ລູກຜູ້ນີ້ບໍ່ເຫັນວ່າເປັນລູກບໍ່? ຕ້ອງຖາມໄປແບບນັ້ນເດ້ ຄັນວ່າບໍ່ໃຫ້ໂຕວ່າທີ່ພູດຊື້ ເຮົາກໍຖາມເອົາລະວ່າ ພູດທີ່ວ່າພໍ່ແມ່ໃຫ້ເຮົາ ລູກແຕ່ລະຄົນກໍຍັງໃຫ້ນະ ບັດຊິບໍ່ໃຫ້ເຮົາແນວນີ້ ເຮົາບໍ່ແມ່ນລູກເພິ່ນບໍ່? ກໍຫັ້ນນະ ກໍຄືວ່າເພິ່ນນະ ເພິ່ນແບບ ເພິ່ນຟັງຄວາມລູກສາວເພິ່ນ ເພາະວ່າ ອັນດິນຕົວທີ່ແບ່ງຂາຍນັ້ນກະແບ່ງຂາຍຢູ່ພາກຫ້ອງຫຼັງເຮືອນອອກໄປພຸ້ນນະ ກະເປັນດິນຂ້ອຍເອງຫັ້ນນະ ຂ້ອຍຖາງເອງ ຫາເອົາເອງ. ບັດນີ້ຕົກຂ້ອຍຂາຂາດຂຶ້ນມາເນາະ ຂ້ອຍກະເລີຍຂາຍ ຂາຍມາປົວຂາຂ້ອຍນີ້ ແລ້ວກະຢູ່ເຮືອນ ດິນຕອນນີ້ກໍຂາຍໃຫ້ກັນ ຂາຍໃຫ້ເຂົາເຈົ້າໄປປົວຄາ. ບັດນີ້ນ້ອງສາວວ່າ ມຶງກໍໄດ້ແລ້ວ ຂາຍເອົາ ກໍຂາຍແລ້ວດິນເຮົາ. ເຈົ້າໄປຫາເງິນຊື້ບໍ່? ດິນຫະ? ແມ່ນ. ບໍ່ ແບບຊາວບ້ານປັນໃຫ້ເດ້. ອໍ ເຮົາລະເອົາຂອງເຮົາຕ່າງຫາກຫັ້ນນະ. ແບບນີ້ລະ ຢ້ານວ່າເຂົາຄິດແບບນັ້ນວ່າ ເຈົ້າກໍໄດ້ແລ້ວເດ້ດິນໂຕນີ້ ເຈົ້າກໍບໍ່ມີສິດບັດນີ້ໃນດິນ ນຳພໍ່ນຳແມ່ຂ້ອຍຍັງບໍ່ທັນໄດ້. ດິນນຳພໍ່ນຳແມ່ນີ້ບໍ່ທັນໄດ້. ແມ່ນ. ແຕ່ອ້າຍເອື້ອຍນ້ອງຫັ້ນກໍ ຜູ້ໄດ້ຜູ້ບໍ່ໄດ້ ຜູ້ຊື້ເອົາກໍມີນະ. ມັນນ້ອຍ ຄັນຊິແບ່ງປັນກັນ. ແມ່ນ ເຂົາກໍຊື້ ເຂົາກໍຫາເພີ່ມ. ແມ່ນ. ຜູ້ເຂົາມີເຂັ້ມຂາແຂງເນາະ ເຂົາກໍຫາເງິນຊື້ເອົາ. ຜູ້ຄືຂ້ອຍນະກໍ ຂ້ອຍກໍບໍ່ຈັກທາງຊິເຮັດ ຄັນຊິຫາເງິນກໍຈັກຊິຫາແນວໃດນະ ຊິພໍໄດ້. ແລ້ວແຫຼະເຈົ້າ ຄັນຄືຄູ່ມື້ນີ້ບໍ່ຈັກຊ່ອງທາງຊ້ຳ. ຊິຫວາຍໄປທາງໃດກໍບໍ່ໄດ້ລະ. ທັງເມຍກັບບ້ານນີ້ ຄືທັງຜົວນີ້ ທັງພໍ່ທັງແມ່ ວ່າພື້ນແມ່ເພິ່ນກໍເສຍໄປແລ້ວເນາະ ເພິ່ນຕຸຍໄປແລ້ວ ເຫຼືອແຕ່ພໍ່. ບັດທັງເມຍເດ້ຊະ ພໍ່ແມ່ອ້າຍພີ່ນ້ອງໄດ້ປັນໃຫ້ແລ້ວບໍ່ ບາດນີ້ທັງເມຍ ສາວເລີດ ເຈົ້າຊິໄດ້ສ່ວນໃດ? ໄປກໍແບບນັ້ນ ກໍໄປກໍແບບນັ້ນແຫຼະ. ຫຼືວ່າມັນນ້ອຍບໍ່ ດິນດອນມູນມັງເພິ່ນ? ມັນນ້ອຍ. ເທົ່ານີ້ແຫຼະນີ້. ເທົ່ານີ້. ອໍ ໄຮ່ນາຕາກ້າເພິ່ນກໍບໍ່ມີແນວນີ້ເນາະ. ອັນເດ ຕາກ້າເພິ່ນກໍບໍ່ມີ. ໄຮ່ນາຕາກ້າບໍ່ມີ. ດິນກໍເພາະວ່າເພິ່ນອັນນັ້ນແລ້ວກໍແລ້ວລະ. ໂອ້ ດິນມັນເປັນໄປຈັ່ງຊີ້ເນາະ. ໂດຍ. ດຽວໄປຫັ້ນເນາະ. ໂດຍ. ແລ້ວກໍຫົວມາຫັ້ນ. ເລາະມານີ້ ແລ້ວກໍດິນເອື້ອຍໄດ້ນະ ແດນຂອງໃຜຂອງມັນ. ບ້ານນີ້ກໍ ເທົ່ານີ້ ນີ້ເປັນຄ່າຄຸມມີນີ້ ຄ່າຄຸມມີມານີ້ ມານີ້ກໍມາເປັນ ອອກໄປນີ້ແຫຼະ ເປັນຢູ່ເຮືອນນີ້ ກໍຫັ້ນໄປຫັ້ນແລ້ວມີສອງເຈົ້າ. ເຮືອນກະ ຈັກເພິ່ນຊິໃຫ້ຢູ່ຮອດມື້ໃດເນາະ. ແມ່ນ ເພິ່ນກໍມາເຕືອນສອງເທື່ອສາມເທື່ອແລ້ວ ເພາະວ່າ ເຕືອນເຮັດແນວໃດບາດນີ້? ເອົາ ເພິ່ນໃຫ້ອອກໄປຊະ. ໃຫ້ອອກໄປຢູ່ໃສ? ເອົາ ສົມມຸດ ກໍແລ້ວຍັງບໍ່ຈັກແຫຼະເນາະ. ໂອ້ ເພິ່ນວ່າໃຫ້ຂໍຢູ່ແຕ່ວິດຝົນ ຂໍຢູ່ປະຈຳໜ້າຝົນ. ເພິ່ນກໍ ໂອ້ ຊຸມເຈົ້ານະ ເວົ້າແນວນັ້ນ. ວິດໜ້າຝົນນັ້ນກໍຂໍຢູ່ໃຫ້ຕົກແລ້ງກ່ອນ ກໍວ່າໄປແຫຼະເນາະ. ເຮົາກໍເລື່ອນໄປນີ້ນະ ມັນບໍ່ມີທາງໄປເດ້ຊະ. ແມ່ນ ເຮົາມັນບໍ່ມີທາງແລ້ວ ມັນກໍ ເຮົາກໍເລີຍຄິດວ່າ ລາງເທື່ອມີບ່ອນໃຫ້ໄປເຮັດງອກເຮັດງານ ກໍພໍໄດ້ໄປໂສດການນີ້ນະ. ມີໄດ໋ ຊຸມເຈົ້າຊິເຮັດໄດ້ບໍ່? ເຮັດຈັ່ງໃດ? ຢາກໄດ້ເປັນຄອບຄົວນະ ເພິ່ນຢາກໄດ້ຢູ່. ຫຍັງກໍລ້ຽງໄກ່ກໍມີ ເຝົ້າໜອງປາ ແລ້ວກໍປູກຜັກຂາຍ ແບບຢູ່ໃນຄອບຄົວຫັ້ນນະ ເຮັດນຳກັນຄອບຄົວນີ້ ຂາຍກໍມີແມ່ຄ້າເຂົ້າມາຮັບຮອດບ່ອນຮອດທີ່ ຢູ່ປາກເຊເດ້ນີ້ນະ. ເຮັດນາພ້ອມເດ້ ເຮັດນາກໍເຮັດກິນນຳ ເຮັດພໍໄດ້ຢູ່ໄດ້ກິນເທົ່ານັ້ນແຫຼະ. ກໍເຮັດກັບເຈົ້າຂອງກັນນັ້ນແຫຼະ. ຊຸມເຈົ້າຊິເຮັດໄດ້ບໍ່ບາດນີ້? ແຕ່ຂ້ອຍ ສຳລັບຂ້ອຍເອງ ຂ້ອຍກໍຍອມນະ ຂ້ອຍເຮັດບໍ່ໄດ້. ກໍຊ່ຳເຮັດໄດ້ຫັ້ນແຫຼະ. ແມ່ນ ຄັນວ່າເຮັດນຳຜັກນຳຫຍ້າບໍ ອັນນີ້ພໍໄດ້ຢູ່. ໄດ້ບໍ່? ກໍຫຼັກໆກໍຊິເມຍຫັ້ນແຫຼະ ເປັນຜູ້ຊວນຜູ້ດຶງຜົວບາດນີ້. ມັນຢາກນອນ ລູກຢາກນອນ ກະຊ່າງປ່ອຍມັນນອນ. ຍຸງຈະບໍ່ກັດມັນບໍ່? ບໍ່ກັດແຫຼະ. ຫຼັກໆກໍຊິເມຍແຫຼະເປັນຜູ້ຊວນຜູ້ດຶງ. ເມຍຜູ້ແຂງແຮງສົມບູນຫັ້ນນະ ຄືໃຫ້ຜົວນີ້ເປັນຜູ້ດຶງຜູ້ຊວນເມຍນີ້ບໍ່ໄດ້ແລ້ວ. ບໍ່ໄດ້ແລ້ວ ມັນເພາະວ່າຂ້ອຍກໍບໍ່ສົມບູນ. ນີ້ແຫຼະພີ່ນ້ອງເອີຍ ຄັນຄືເວົ້າປຽບທຽບຊະ ຄືຢູ່ເມືອງໄທນີ້ ຄົນແບບພິກົງພິການນີ້ ເພິ່ນກະມີວຽກມີງານໃຫ້ເຮັດຕ່າງຫາກຫັ້ນນະ. ອັນນີ້ບໍ່ໄດ້ມີເດ້. ມີເງິນເດືອນ. ມີເງິນເດືອນໃຫ້ອີກ. ມີເງິນເດືອນກິນ. ມັນແຕກຕ່າງກັບຢູ່ບ້ານຫັ້ນເດ້. ເງິນເດືອນຄົນພິການ. ອັນນີ້ຫາລ້ຽງເຈົ້າຂອງນີ້ກໍຍັງຍາກເລີຍ. ຄົນຊິມາຈ້າງມາວານນີ້ແຮ່ງໄກ. ເຮົາເຮັດງານບໍ່ເຕັມທີ່ ເຮັດງານບໍ່ໄດ້ໃຫ້ເພິ່ນ. ເຈົ້ານະໄດ້ເຫັນກັນຢູ່ບໍ່ກັບພໍ່ດຽວນີ້? ເຫັນ. ເຫັນ. ເຫັນກັນຕະຫຼອດບໍ່? ເຫັນ. ກໍຖາມກັນຢູ່ບໍ່? ຖາມຢູ່ ຖາມຢູ່ ເຫັນກັນຢູ່. ເພິ່ນກໍຖາມຫາລູກຫາຫຼານຢູ່ບໍ່? ບໍ່ຮູ້ນຳເຂົາໄດ້ ຖ້າເຫັນໜ້າແລ້ວກໍຈັ່ງຖາມ. ຖ້າບໍ່ເຫັນໜ້າແລ້ວກໍຈັກ ບໍ່ຮູ້ນະ ເພິ່ນວ່າເພິ່ນຊິຖາມຂ່າວຖາມຄາວບໍ່ ຫຼືບໍ່ ຍັງບໍ່ຮູ້ດອກໂຕນີ້. ພີ່ນ້ອງເອີຍເນາະ ກະຝາກແດ່ເດີ ສຳລັບ FC ຜູ້ຫຼັກຜູ້ໃຫຍ່ ໃຈດີໃຈບຸນ ເບິດສູ່ຄູ່ສູ່ຄົນນັ້ນແຫຼະ ທີ່ເຂົ້າມາເບິ່ງມາຊົມ ແລະກະຕິດຕາມໃຫ້ກຳລັງໃຈບ່າວລາວ. ຖ້າຜູ້ໃດເນາະ ເຂົ້າມາເບິ່ງມາຊົມແລ້ວ ມີຄຳຄິດຄຳເຫັນແນວໃດກະຄອມເມັນກັນເຂົ້າມາ ຫຼືວ່າໃຜທີ່ວ່າຢາກຊ່ວຍເຫຼືອທາງຄອບຄົວອ້າຍກອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ໃນດ້ານບ່ອນຢູ່ບ່ອນເຊົາເນາະ ຫຼືວ່າເຂົ້າສານອາຫານແຫ້ງ ເປັນເງິນເປັນຫຍັງກໍແລ້ວແຕ່ ແລ້ວແຕ່ກຳລັງສັດທາ ນ້ຳຈິດນ້ຳໃຈໃຜມັນເດີ ຢາກຊ່ອຍແບບໃດກໍດີ ຫຼືຊ່ອຍໃຫ້ເຂົາເຈົ້າມີບ່ອນຢູ່ບ່ອນເຊົາເປັນຂອງເຈົ້າຂອງ ຫຼືວ່າຢາກຊ່ອຍເຂົາເຈົ້າເອົາໄປຢູ່ນຳ ໄປເຮັດວຽກນຳ ໃຫ້ເງິນເດືອນ ໃຫ້ບ່ອນຢູ່ບ່ອນເຊົາ ເຂົ້ານ້ຳຊຳປາ ໃຫ້ເຂົາພໍມີໄດ້ຢູ່ໄດ້ກິນ ອັນນີ້ກໍໄດ້ຄືກັນເດີພີ່ນ້ອງເດີ ອັນນີ້ກໍດີ ເພາະວ່າຕອນນີ້ເຂົາກໍຈົນຫົນທາງຄືກັນ ບໍ່ຈັກຊິໄປຊິມາທາງໃດກໍດີ ບໍ່ຈັກຊິເຮັດແນວໃດ ເງິນຄຳກຳແກ້ວກໍແຮ່ງບໍ່ໃຫ້ເວົ້າເຖິງພີ່ນ້ອງເອີຍ ວ່າຊິໄປຮັບຈ້າງ ຫຼືວ່າທຳງານທາງໃດນີ້ ມີແຕ່ດຳນາຮັບຈ້າງຫັ້ນແຫຼະ ຄູ່ມື້ນີ້ກໍດີ ຄັນເຂົາແລ້ວແລ້ວກໍເບິດແລ້ວ ບາດນີ້ຊິໄປເຮັດແນວໃດ? ຊິໄປຫາເງິນແນວໃດ? ສົມເຈົ້າ ສົມມຸດວ່າເຂົາແລ້ວໄຮ່ແລ້ວນາ ດຳນາແລ້ວແບບນີ້ນະ ຊິໄປຫາເກັບຂອງກຸງຂອງເກົ່າກໍ ມັນກໍ ບໍ່ໄດ້ແຫຼະເນາະ. ບາງທີມີຄົນມາບອກວ່າເຮັດຫັ້ນເຮັດນີ້ ຄັນເຂົາຄິດເຫັນເນາະ ພໍໄດ້ ຄັນເພິ່ນຄິດເຫັນນະເນາະ ວ່າ ເອີ ມາຊ່ອຍແດ່ເດີ ເຮັດນັ້ນເຮັດນີ້ໃຫ້ ໂດຍ ເພິ່ນກໍໃຫ້ເງິນມາເລັກໆນ້ອຍ ໆ ໂດຍ ຜູ້ໃດພໍໄດ້ຊື້ເຄື່ອງໄປແປ້ງນົວ ຄັນຄືຢູ່ໃກ້ຂ້ອຍ ຂ້ອຍກໍຊິບອກຢູ່ດອກ ເມຍໄດ້ມາຊ່ອຍແດ່ເດີ ອັນນັ້ນອັນນີ້ຫັ້ນນະ ຍາມມີວຽກຫັ້ນນະ ແບບນີ້ຫັ້ນນະ. ອັນນີ້ມັນບໍ່ໄກກັນເດ້ພີ່ນ້ອງເອີຍ ເຮົາທາງໄປທາງມາກໍພໍແຮງນະ. ໂອ້ ທາງເຂົ້າມາບ້ານຊຸມເຈົ້ານີ້ກໍຍັງພໍແຮງເດ້. ເອີ ເອີ ກໍມາເພິ່ນຮັບໄປສົ່ງກໍເບິດແລ້ວເນາະ ກໍໄດ້ນະ. ສູ້ໆເດີ ໂດຍ ໂດຍ ເປັນກຳລັງໃຈໃຫ້ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເອັນດູເມດຕາ ຂໍໃຫ້ໄດ້ດິນຄືນເດີ ເວົ້າແລ້ວກໍດີເນາະ. ອັນດັບແລກກໍຕ້ອງໄດ້ດິນກ່ອນເນາະ. ຂໍໃຫ້ໄດ້ດິນເຈົ້າຫາຄືນ. ບໍ່ໄດ້ດິນກໍໄດ້ເງິນ ກໍຍັງດີເດ້. ເງິນເຂົາ ຄັນສົມມຸດວ່າເຂົາຄືນເງິນນີ້ ເຂົາຊິຄືນບໍ່ສ່ຳລາຄາຊື້ດິນບາດນີ້? ເຈົ້າຊິເອົາບໍ່ ສົມມຸດວ່າເຂົາຄືນສ່ຳລາຄາຊື້ດິນ? ບໍ່. ຫຼືຢາກໄດ້ຫຼາຍກວ່າຫັ້ນ? ບໍ່ຢາກປານໃດໃດ. ຄັນວ່າໄດ້ດິນຄືນນີ້ ຊິໄປຢູ່ບໍ່ນະ ອ້າຍກອງ? ບໍ່ ບໍ່ໄປ. ມັນບໍ່ໄປດອກ ເພາະວ່າມັນບໍ່ ເວົ້າງ່າຍໆ ມັນບໍ່ ເອື້ອຍໃພ້ກັບນ້ອງສາວມັນບໍ່ເຂົ້າກັນແລ້ວ. ບໍ່ຖືກບໍ່ຕ້ອງກັນແຫຼະເນາະ. ແມ່ນ ມັນບໍ່ເຂົ້າກັນນະ ແລ້ວບໍ່ໄດ້ ໄປຢູ່ໃກ້ກັນບໍ່ໄດ້ດອກເນາະ. ໄປ ຈັກໜ້ອຍ ນ້ອງສາວລະໄລ່ຊຸມເຮົາໜີກໍຍັງບໍ່ນັ້ນແລ້ວ. ແຕ່ນ້ອງສາວນະໄລ່ໜີ. ຢ່າບອກເດີ ສາເຫດທີ່ໄລ່ໜີນີ້ຍ້ອນບໍ່ຖືກກັນກັບອັນ ແມ່ນ ນ້ອງສະໃພ້ ເອີຍ ພີ່ ນ້ອງສະໃພ້ ຫຼື ພີ່ນາງ? ພີ່ນາງ. ພີ່ນາງແດ່ເນາະ ຄັນວ່າອ້າຍກອງເປັນອ້າຍກໍດີ ພີ່ນາງ ບໍ່ຖືກກັນກັບພີ່ນາງ. ອ້າຍກັບພີ່ນາງ ອ້າຍກັບພີ່ນາງບໍ່ຖືກກັນ. ຄັນວ່າໄປຊື້ດິນບ່ອນອື່ນມາເຮົາໄປ ຄັນວ່າໄປຢູ່ຫັ້ນນະເຮົາບໍ່ໄປ. ກາງຄືນ ພາກັນນອນນີ້ນະ ເບິ່ງດູມົດ ເບິ່ງດູ ອັນນີ້ແຫຼະ ອັນພອງມັນຫຼິ້ນກັບມົດເສີຍເລີຍ. ແບບນີ້ແຫຼະ ນອນແຕ່ລະຄືນໄດ້ປັດ. ເປັນຫຍັງຈັ່ງວ່າບໍ່ຖືກບໍ່ຕ້ອງກັນນີ້ ສາວເລີດ? ເວົ້າໃຫ້ຂ້ອຍຟັງໄດ້ບໍ່? ບັນຫາຫຼັກໆ ພໍ່ແມ່ FC ໃຫ້ຮູ້ເລີຍເນາະ. ເອີ ແລກໆເລີຍ ຕຳອິດຕຳອອກ ເວົ້າໂລດ. ຕຳອິດນີ້ລະ ຊຸມເຮົາແຫຼະ ລັກກັນເອົາກັນ. ອໍ ເອົາກັນກັບຜູ້ນີ້ກໍເລີຍມາດ່າກັນ ດ່າເຮົາ ດ່າເຕັມສົກເຕັມປາກ. ເວົ້າຂໍອະນຸຍາດອຳເນາະ ພໍ່ແມ່ FC ເອື້ອຍ ປ້າ ໂດຍ ໂດຍ ເວົ້າໂລດ. ອັນແບບ ເວົ້າເລື່ອງສີເລື່ອງເຊີງນີ້ແຫຼະ. ອໍ ແຕ່ວ່າຕອນທີ່ວ່າຊຸມເຈົ້າແບບລັກເອົາກັນແບບນີ້ເນາະ ທາງອ້າຍເພິ່ນກະ ຂາກະເປັນແນວນີ້ແມ່ນບໍ່? ແມ່ນແລ້ວບໍ່ດີບໍ່ຊະ? ສົມມຸດວ່າອ້າຍມາເອົາກັບເຈົ້ານີ້ ພໍຊິໄດ້ມີຜູ້ເບິ່ງຜູ້ແຍງອ້າຍເຈົ້າ ອ້າຍເພິ່ນແທນນີ້ນະ ແບບນີ້ນະ ຫຼືເພິ່ນບໍ່ມັກ? ເພິ່ນບໍ່ມັກ. ບໍ່ມັກເອົາກັບເຈົ້າ. ອໍ ເພາະວ່າເພິ່ນກຽດຢູ່ແລ້ວ. ເວົ້າຂໍອະນຸຍາດນຳຈົນບໍ່ມາຂໍ. ຂໍກໍມີແຕ່ເອື້ອຍຜູ້ດຽວ. ຂໍແຕ່ເອື້ອຍຜູ້ໃຫຍ່ຜູ້ດຽວ. ມີແຕ່ເອື້ອຍກົກຜູ້ດຽວ. ໂອ້ ຄົນອື່ນນີ້ບໍ່ມາ. ພໍ່ ພໍ່ກໍບໍ່ມາ ຍ່າກໍບໍ່ມາ ພໍ່ຍັງບໍ່ມາ. ນ້ອງສາວກໍບໍ່ມາ ແມ່ຍັງວ່າ ແມ່ກໍບອກວ່າມາບໍ່ໄດ້ ແມ່ຍັງວ່າໄປບໍ່ໄດ້ ແມ້ແຕ່ໃຫ້ມອບໃຫ້ອ້າຍນ້ອງທັງໃນບ້ານພີ້. ອັນນີ້ຄື ເວົ້າງ່າຍໆ ກໍກຽດກໍກຽດກໍຊັງຫັ້ນລະ. ອັນນີ້ຄືຕົ້ນປາຍສາເຫດເນາະ. ຖ້າວ່າຜູ້ນີ້ມາເອົາກັບຂ້ອຍລະ ຜູ້ອື່ນລະກູຂໍໃຫ້ແຕ່ງໃຫ້. ຍົກເວັ້ນກັບຄົນນີ້ ຍົກເວັ້ນແຕ່ຜູ້ນີ້ ເຮົາຈົນໄດ້ຂໍເອົາເອງ ເຮັດເອົາເອງ ຈຶ່ງແຕ່ງເຮັດເອົາເອງກັບຄົນຜູ້ນີ້. ເວົ້າອັນໃດກໍດີເນາະ ຄັນເອົາກັບຜູ້ອື່ນ ຜູ້ອື່ນບັດຊິເອົາຕິ ອ້າຍເຈົ້ານ້ອງເຈົ້າ ເບິ່ງສະພາບອ້າຍເຈົ້ານ້ອງເຈົ້ານີ້ຕິ ເວົ້າບໍ່ຄິດເນາະ ແມ່ນບໍ່ອ້າຍກອງ? ແມ່ນ. ເຮົາກະເທີນໄດ້ເອົາແລ້ວ ກໍຕົກຕ່ຳລຳບາກກະຢ່າມັນ ແຕ່ກະເທີນໄດ້ເອົາເຂົາແລ້ວ ເຮົາກະເທີນລະເວົ້າງ່າຍກະມັກຮັກກັນແລ້ວ. ໂອ້ ເຫດຜົນນີ້ບໍ່ຈັກ ເຈົ້າຈັ່ງບໍ່ຍອມຖິ້ມຍອມປະ ແມ່ນ ຜູ້ຊາຍຄົນນີ້. ແມ່ນ. ເພາະວ່າເຮົາເປັນຄົນໄປເອົາເອງ. ເຈົ້າເປັນຄົນເລືອກແຫຼະເນາະ. ຄົນເລືອກ. ເຮັດແນວໃດໄປ ຝືນໃຈແລ້ວບໍ່ ໄປຄືນນັ້ນເລີຍບໍ່ນີ້ ຫຼືວ່າຈັ່ງໃດ? ແບບໄປຢູ່ໄປນອນນຳດຽວໂລດ. ຊີ້ແຫຼະພີ່ນ້ອງເອີຍ ເລື່ອງຄວາມຮັກຄວາມມັກເນາະ ແບບຄົນສອງຄົນເຂົາຮັກກັນຫັ້ນນະ ພໍໃຈເຊິ່ງກັນແລະກັນແລ້ວ ບໍ່ໄດ້ສົນຫຍັງບາດນີ້ນະ. ເອື້ອຍນ້ອງທາງເຮົານີ້ລະໄປໄຂວ່ ໄປໄຂວ່ທາງອັນ ທາງຜົວນີ້. ທາງຜົວລະບໍ່ຍອມຮັບ ບໍ່ຍອມຮັບ ປະຕິເສດຢ່າງດຽວ ປະຕິເສດຢ່າງດຽວ ບໍ່ຮັບ ບໍ່ຍອມຮັບ ເຮັດໃດກໍບໍ່ຍອມຮັບ ແລະເອື້ອຍນ້ອງທາງພວກເຮົາ ແລະເຮົາຮູ້ຈັກທີແລກ ແລະເອື້ອຍນ້ອງທາງເຮົານີ້ແຫຼະ ເກັບເງິນກັນເຂົ້າ ເກັບເງິນກັນເຂົ້າ ແລ້ວມາຮ້ອງມາຂໍ ພຽງແຕ່ 2 ລ້ານ 2 ແລ້ວໃຫ້ມັນແລ້ວຮີດເນາະ ແລ້ວມັນແລ້ວຮີດ ເພາະວ່າຮີດທາງເຮົາ ແລ້ວມັນເອົາຄົນທາງຢືນເລີຍ. ໃຄແຕ່ວ່າພີ່ນ້ອງທາງອັນສາວເລີດນີ້ບໍ່ລັງກຽດເພິ່ນນີ້ອີກເນາະ ອ້າຍກອງນີ້ ບໍ່ລັງກຽດ ແບບບໍ່ຮ້າຍຫັ້ນນະ ບໍ່ອີ່ຫຍັງຫັ້ນນະ. ບໍ່ຮ້າຍດອກ. ອໍ ຍັງຍອມຮັບໄດ້ເນາະ ຍັງໄດ້ ຄະແນນວ່ານ້ອງກຸມກັນເອງ ໃຫ້ກຸມກັນເອງ ບໍ່ໄປເດືອດຮ້ອນເພິ່ນ. ບໍ່ ໂອ້ຍ ໃຫ້ເດືອດຮ້ອນເພິ່ນ ກໍໃຫ້ເດືອດຮ້ອນແດ່ຈັກໜ້ອຍແຫຼະ ເວລາມັນຫາບໍ່ທ່ວງບໍ່ທັນນີ້ໄດ້ຊະເນາະ ຂໍເພິ່ງຂໍອາໄສແດ່ຫັ້ນແຫຼະ. ມີແຕ່ວ່າເພິ່ນມາຂໍແລ້ວ ມີແຕ່ເພິ່ນວ່າຫອຍກຸບກັບຫອຍປູ ປາກປູເດີ ບັດນີ້ປາກປາກປາ ຄືແນວນີ້ແຫຼະນີ້ ຊິວ່າແນວໃດຊະນີ້ນະນີ້. ໂອ້ ພີ່ນ້ອງເອີຍ ຫາກະຊິຮູ້ຕົ້ນປາຍສາເຫດເດີ. ຫາກະມາ ວ່າຊິຂ້າມໄປເຊນ້ອຍພຸ້ນບັດນີ້ ຊິຍ່າງໄປຫາຂໍເຂົ້ານຳ. ທາງໃດເຊນ້ອຍ? ພາກເຊ. ຍ່າງໄປທາງໃດບັດຍ່າງນີ້? ຍ່າງໄປທາງວັດ ຕາມທາງເສັ້ນນີ້ແຫຼະ. ໂອ້ ທາງພີ້ເນາະ. ແມ່ນ. ອໍ ມີເຊນ້ອຍນຳບໍ່? ມີແຫຼະເຊນ້ອຍ. ບໍ່ແມ່ນເຊປາກເຊບັ້ງໄຟໂຕນີ້ບໍ່? ເຊບັ້ງໄຟນີ້ແຫຼະ. ເອີ ເຊອັນດຽວກັນ. ແມ່ນ. ເອີ ເຊອັນດຽວກັນນະ. ມາ ເອົາໄປທາງນີ້ກໍມີທາງຂວາມບໍ່ ເຊນີ້ກໍດີ? ກໍມີ ມີ ເດ້ທາງອັນ ມີທາງແດງຕົວນັ້ນເດ້ຊະ. ເຂົາເຮັດຫຍັງຂວາມທາງນີ້? ບັກ ບັກ. ໂອ້ ຂວາມບັກເອົາເນາະ. ອ້າວ ສູ້ໆ ເປັນກຳລັງໃຈໃຫ້. ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ຝາກຜູ້ໃຫຍ່ໃຈດີໃຈບຸນແດ່ເດີເນາະ. ຍິ່ງຟັງໄປແລ້ວກໍຍິ່ງໜ້າເຫັນໃຈເຂົາຢູ່ເນາະ ສຳລັບຜົວເມຍຄູ່ນີ້ກໍດີ ຖືກກີດກັ້ນກໍແມ່ນພີ່ນ້ອງເອີຍ ກີດກັ້ນ ຍາດພີ່ນ້ອງ ພໍ່ແມ່ບໍ່ເຫັນດີນຳ ອີກຝ່າຍໜຶ່ງເຫັນດີ ອີກຝ່າຍໜຶ່ງບໍ່ພ້ອມແນວນີ້ນະ ກໍເລີຍເປັນສະພາບແບບນີ້. ນີ້ແຫຼະຄືທີ່ໄປທີ່ມາຂອງທີ່ວ່າເພິ່ນບໍ່ໃຫ້ດິນໃຫ້ດອນນີ້ກະເລື່ອງນີ້ແຫຼະ. ແຕ່ຖ້າເກີດວ່າຄັນບ່າວຕຽງເຂົ້າມາເຄຍໃຫ້ນີ້ ໄດ້ເດ້ ໄດ້. ສາທຸ ບ່າວຕຽງເຂົ້າມາໄວ. ໄດ້ ໄດ້ ແຕ່ວ່າບາງທີເຂົາເຈົ້າກະຊິໃຫ້ເງິນຄືນ ໜ້າຊິໃຫ້ເງິນຄືນ ຄືຊິບໍ່ໃຫ້ຢູ່ໃນຫັ້ນດອກ ເພາະວ່າຄັນຢູ່ໄປ ທາງພີ່ນາງເພິ່ນນີ້ກະບໍ່ຢູ່ຄືກັນ ທາງອັນອາທາງນັ້ນກະຊິບໍ່ໃຫ້ຢູ່ຄືກັນ ກະເລີຍຫາບ່ອນຢູ່ໃໝ່ເນາະ. ເອົາ ສູ້ໆ ເອົາ ສະບາຍດີ. ສະບາຍດີ. ໂດຍ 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 ສະບາຍດີ ສະບາຍດີ. ຂອບໃຈຫຼາຍໆເດີພໍ່ແມ່ FC ແລ້ວກະພວກເອື້ອຍອ້າຍປ້າລຸງເດີ ສາທຸ. ໂດຍ ໂດຍ ຢູ່ດີມີແຮງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ສາທຸ.